ທັກທາຍສະບາຍດີພີ່ນ້ອງ, ມື້ນີ້ເຮົາຊິມາປອກໜໍ່ໄມ້ຊອດເນາະພີ່ນ້ອງເນາະ. ໜໍ່ໄມ້ກະມີແຕ່ຍາວໆ ພີ່ນ້ອງເອີຍ. ປອກແລ້ວໆ ກະຊິເອົາເມືອຮອດເຮືອນ ກະຊິຕົ້ມກິນຕອນແລງພີ່ນ້ອງ. ແຕ່ເສຍດາຍຂ້າພະເຈົ້າກະບໍ່ໄດ້ຕັດເອົາພາບຕອນເວລາຕົ້ມເນາະພີ່ນ້ອງເນາະ ຫຼືວ່າເວລາກິນເນາະ. ເອົາພາບແຕ່ເວລາເຮົາປອກໜໍ່ໄມ້ນີ້ພີ່ນ້ອງເອີຍ. ປອກກະປອກຜູ້ດຽວເນາະ, ລູກກັບເມຍເພິ່ນກະເຊຍຫຍ້າພີ່ນ້ອງເອີຍ. ຕອນແລງໆ ບັນຍາກາດກະແບບນີ້ລະຢູ່ສວນ ມັນຕອນຄືເກົ່າພີ່ນ້ອງເອີຍ. ກະຄືປອກໜໍ່ໄມ້ພີ່ນ້ອງ. ໜໍ່ໄມ້ນີ້ກະມັນມີຂາຍຫຼາຍພີ່ນ້ອງເອີຍ, ບໍ່ຄືກັບໜໍ່ໄມ້ໄລ່ເດ້ພີ່ນ້ອງ. ຂາຍມັນກະຫຼາຍຂັ້ນລະພີ່ນ້ອງເອີຍ. ໜ້າຕາໜໍ່ໄມ້ຊອດກະເປັນແບບນີ້ລະພີ່ນ້ອງ. ຕົ້ມກະຕົ້ມດົນໆ, ຄັນບໍ່ໄດ້ຕົ້ມດົນກະມັນຂົມເດ້ພີ່ນ້ອງເອີຍ. ມີແຕ່ບັກຂົມໆ, ຕັດໜໍ່ໄມ້ກະບາດດຽວບາດດຽວເລີຍແຫຼະ. ຕັ້ງກ້ອງໄປນຳ ປອກໜໍ່ໄມ້ໄປພ້ອມພີ່ນ້ອງ, ຕົບຍຸງກັນໄປນຳ. ຍຸງກະຫຼາຍອີ່ຫຼີຢູ່ສວນນີ້ແຫຼະ, ສະເພາະວ່າມັນຕິດກັບດົງໄມ້ຊອດພີ່ນ້ອງເອີຍ. ຍຸງກະບັກຫຼາຍໆໜຶ່ງ.